ຈັບຫົວແມ່ໂປ່ໂຈນໄດ້ ເຈົ້າດຽວເອົາຂອງກຸ້ງຕ້ອງລອງກາງງານບຸນໃຫຍ່. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ຂ່າວທີ່ໂດ່ງດັງຜ່ານສື່ສັງຄົມອອນລາຍ ເມື່ອທ້າຍເດືອນພະຈິກ 2025 ຜ່ານມາ, ໜຸ່ມກຸ້ງຕ້ອງລອງ ແລະ ຄອບຄົວເພິ່ນໄປຂາຍແຈ່ວປາບ້ຳຢູ່ໃນງານບຸນພະທາດອີງຮັງ ແລະ ມີຄົນບໍ່ດີໄດ້ມາລັກເອົາກະເປົາຂອງເມຍກຸ້ງ. ໃນນັ້ນມີຊັບສິນຫຼາຍຢ່າງ ລວມມູນຄ່າເກືອບ 200 ລ້ານກີບ ພ້ອມເອກະສານທີ່ຈຳເປັນຫຼາຍລາຍການ. ຂ່າວນີ້ເຖິງໃຊ້ເວລາ, ແຕ່ເຈົ້າໜ້າທີ່ພະແນກຕຳຫຼວດກອງບັນຊາການ ປກສ ນະຄອນໄກສອນພົມວິຫານ ບໍ່ໄດ້ປ່ອຍຜ່ານ. ກົງກັນຂ້າມໄດ້ໃຫ້ການຕິດຕາມຢ່າງຕໍ່ເນື່ອງມາ. ລ່າສຸດ, ໂຈນຄົນດຽວກັນໄດ້ອອກເຄື່ອນໄຫວລັກເຄື່ອງອີກ, ແຕ່ໂຊກເຂົ້າຂ້າງຜູ້ເສຍຫາຍ. ໂຈນໄດ້ໄປລັກຖືກອຸປະກອນທີ່ມີສັນຍານເຊື່ອມຕໍ່ໃສ່ໂທລະສັບ, ຈຶ່ງເປັນຜົນດີໃຫ້ເຈົ້າໜ້າທີ່ນຳໄປຫາຈັບໂຕໄດ້ທັນຄວັນ. ເລື່ອງຂອງເລື່ອງ, ກ່ອນຈະຈັບຕົວໂຈນແມ່ໂປ່ຄົນນີ້ໄດ້, ຍ້ອນວັນທີ 30 ມັງກອນ 2026 ຜູ້ກ່ຽວແມ່ນໄດ້ໄປຫຼິ້ນບຸນພະທາດໂພນ ເມືອງໄຊພູທອງ ແຂວງສະຫວັນນະເຂດ ແລ້ວໄດ້ສັງເກດເຫັນກະເປົາພາຍສີຄຣີມ ຫ້ອຍໄວ້ໃນຮາວຂາຍເຄື່ອງໃນຮ້ານຂາຍເສື້ອຜ້າ ແລະ ແວ່ນຕາ, ຈຶ່ງລັກເອົາກະເປົານັ້ນມາ. ແຕ່ມາເປີດເບິ່ງແລ້ວ ເຫັນວ່າບໍ່ມີເງິນ, ມີແຕ່ແອພອດ ຫຼື ຫູຟັງ, ໃບຂັບຂີ່, ບັດ ATM ແລະ ເສື້ອໜຶ່ງໂຕ. ຈາກນັ້ນກໍນຳເອົາແອພອດ ຫຼື ຫູຟັງ ມານຳໃຊ້ຟັງເພງ. ຕໍ່ມາຮອດເວລາປະມານ 13 ໂມງຂອງວັນທີ 1 ກຸມພາ 2026 ຈຶ່ງໄດ້ມີເຈົ້າຂອງກະເປົາດັ່ງກ່າວນຳມາຫາຜູ້ກ່ຽວຢູ່ຫ້ອງເຊົ່າ ໂດຍນຳສັນຍານແອພອດ ຫຼື ຫູຟັງ. ຮອດເວລາ 17 ໂມງ 45 ນາທີ ຂອງວັນທີ 3 ກຸມພາ 2026 ຜູ້ກ່ຽວແມ່ນນອນຢູ່ຫ້ອງເຊົ່າ, ຈຶ່ງໄດ້ມີເຈົ້າໜ້າທີ່ ປກສ ນະຄອນໄກສອນພົມວິຫານ ພ້ອມດ້ວຍອຳນາດການປົກຄອງບ້ານ ມາກັກຕົວຜູ້ກ່ຽວເຂົ້າໄປກອງບັນຊາການ ປກສ ນະຄອນໄກສອນພົມວິຫານ ເພື່ອສອບສວນ. ຕາມລາຍງານຂອງເຈົ້າໜ້າທີ່, ຜູ້ຖືກຫາລາຍນີ້ບໍ່ແມ່ນລັກເປັນເທື່ອທຳອິດ, ແຕ່ໄດ້ລັກມາຫຼາຍຄັ້ງແລ້ວ. ເທື່ອທີ່ຈັບໄດ້ນີ້ເປັນເທື່ອທີຫົກ. ສຳລັບກໍລະນີຂອງກຸ້ງຕ້ອງລອງ ເກີດຂຶ້ນໃນວັນທີ 29 ເດືອນ 11 2025 ເມຍຂອງຜູ້ກ່ຽວໄດ້ວາງກະເປົາເງິນໄວ້ຢູ່ເທິງຖັງນ້ຳກ້ອນໃນເຕັນຂາຍເຄື່ອງຢູ່ບຸນພະທາດອີງຮັງ ແລ້ວໂຈນມາລັກໄປ. ຕາມລາຍງານຂອງຜູ້ເສຍຫາຍ, ໃນກະເປົາມີແຫວນຄຳສອງວົງ, ນ້ຳໜັກ 3.5 ບາດ ແລະ ໂທລະສັບຍີ່ຫໍ້ໄອໂຟນ 16 ໂປຣແມັກ ໜຶ່ງໜ່ວຍ ແລະ ຕາມຄຳໃຫ້ການຂອງຄົນຮ້າຍບອກວ່າ ໃນກະເປົານັ້ນມີພາສປອດຈຳນວນສອງຫົວ, ໂທລະສັບຍີ່ຫໍ້ໄອໂຟນ 16 ໂປຣແມັກ ຈຳນວນໜຶ່ງໜ່ວຍ ພ້ອມສາຍສາກ, ເງິນກີບຈຳນວນ 450,000 ກີບ, ເງິນບາດຈຳນວນ 4,000 ບາດ, ແຫວນຄຳຈຳນວນສອງວົງ, ວົງໜຶ່ງເປັນແຫວນກ້ຽງ ແລະ ອີກວົງໜຶ່ງເປັນແຫວນຮູບພະຍານາກ, ສາຍແຂນລູກປັດ, ຈີ້ປີເສ້ຍຄຳຈຳນວນໜຶ່ງເສັ້ນ. ພາຍຫຼັງເອົາມາແລ້ວ, ພາສປອດແມ່ນເອົາໄປຖິ້ມຢູ່ໃນປ່າ, ສ່ວນໂທລະສັບໄອໂຟນ 16 ໂປຣແມັກ ພາຍຫຼັງຄົນຮ້າຍໄດ້ຍິນ, ພໍ່ຄ້າຫຼໍ່ໄດ້ເວົ້າວ່າ ເຖິງຈະປິດໂທລະສັບແລ້ວກໍຕາມ, ແຕ່ກໍຍັງສາມາດຈັບສັນຍານ GPS ໄດ້. ມື້ຕໍ່ມາໄດ້ເອົາໄປແກວ່ງລົງອ່າງນ້ຳຢູ່ບ້ານບຶງວະແລ້ວ. ສ່ວນແຫວນຄຳພ້ອມປີເສ້ຍຄຳ ແມ່ນເອົາຂ້າມໄປຂາຍຢູ່ເບື້ອງໄທ, ໄດ້ເງິນທັງໝົດ 84,000 ບາດ. ເມື່ອໄດ້ເງິນມາແລ້ວ, ຜູ້ກ່ຽວແມ່ນເຂົ້າໄປຫຼິ້ນການພະນັນຢູ່ກາສິໂນບ້ານໜອງເດີ່ນ ນະຄອນໄກສອນພົມວິຫານ ແລະ ໃຊ້ຈ່າຍສ່ວນຕົວຈົນໝົດ. ຕອນນີ້ແມ່ນຄະດີດັ່ງກ່າວຍັງຢູ່ໃນຂັ້ນຂໍຄຳສັ່ງກັກຂັງພາງຈາກອົງການໄອຍະການປະຊາຊົນເຂດ 1. ພາຍຫຼັງສິ້ນສຸດການສືບສວນສອບສວນ, ເຈົ້າໜ້າທີ່ ປກສ ນະຄອນ ແມ່ນສະຫຼຸບສຳນວນຄະດີ ພ້ອມຜູ້ຖືກຫາໃຫ້ ປກສ ແຂວງ ສືບຕໍ່ດຳເນີນໄປຕາມຂັ້ນຕອນຂອງລະບຽບກົດໝາຍ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ງາມບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.